ສຳລັບການແຂ່ງຂັນເນາະ ຖືວ່າລະບຽບການແຂ່ງຂັນ ຖືວ່າຈະໃຊ້ແບບລະບົບການເດີນສາຍ, ທີມໃດຊະນະສອງນັດ ຈະເຂົ້າຮອບເປັນອັນດັບໜຶ່ງຂອງສາຍ, ຊະນະໜຶ່ງ ເສຍໜຶ່ງ ຈະໄດ້ເພອອຟ, ເສຍສອງນັດ ຕົກຮອບ. ສຳລັບຄູ່ທີໜຶ່ງເນາະ ຖືວ່າທຳການແຂ່ງຂັນ ປັນຍາຢູໄນເຕັດ ເອັກເຄສະປອດ ພົບກັບ ທີເອັນເອ ໂອໂຕ້ລາວ. ສຳລັບສະໜາມສອງ ຄິງໄລອອນ ພົບກັບ ເອສບີຢູໄນເຕັດ. ສຳລັບກຸ່ມ A ເນາະ ຖືວ່າທີມໃດຊະນະຈະໄດ້ໄປແຂ່ງໃນເວລາ 10 ໂມງ 30 ເນາະ ໄປພົບຜູ້ຊະນະເດີ່ນທີໜຶ່ງ ພົບເດີ່ນທີສອງເນາະ. ສຳລັບຜູ້ເສຍຈະໄປເຕະຕັດລ່າງກັນເນາະ. ສຳລັບກຸ່ມ A ຈະໄປພົບກັນ, ສຳລັບຜູ້ເສຍຈະໄປເຕະຕັດລ່າງ ຖືວ່າເສຍອີກເທື່ອທີສອງ ຖືວ່າຕົກ. ປັດຈຸບັນເນາະ ຖືວ່າທາງເຈົ້າໜ້າທີ່ແຈ້ງເຖິງຕ້ອມລາກມາຍ້າຍລົດເນາະ, ຖ້າບໍ່ຍ້າຍຈະເອົາລົດຍົກມາເອົາອອກເລີຍ. ຕອນນີ້ເພິ່ນຍັງຄຸມທີມຢູ່. ໂອ້ ຖືວ່າສວມບົດບາດມື້ນີ້ຈາກຄົນລາກມາເປັນໂຄດ. ເອົາ ຢ່າລືມມາຍ້າຍລົດໃຫ້ເພິ່ນເດີ. ຖືວ່າ ຂໍແຈ້ງເນາະ ເຈົ້າຂອງລົດວີໂກ້ 5595 ເນາະ ກະລຸນາມາຍ້າຍລົດໃຫ້ແດ່ເນາະ. ຖືວ່າເອົາມາຈອດຢູ່ດ້ານໃນເນາະ ຍັງກວ້າງຂວາງຢູ່. ຖືວ່າຢູ່ທາງນອກຈະມີລົດທາງບໍລິສັດເພິ່ນເນາະ ຈະໄດ້ອອກເຂົ້າຕະຫຼອດ. ເພາະສະນັ້ນ ລົດທີ່ມາແຂ່ງຂັນເນາະ ຖືວ່າໃຫ້ເຂົ້າໄປຈອດຢູ່ໃນເນາະ ຖືວ່າສະຖານທີ່ເຮົາກວ້າງຂວາງ. ລົດກະປ໋ອງນ້ອຍສີແດງເນາະ ກະຍ້າຍໃຫ້ແດ່ເດີ ວ່າຈອດຢູ່ທາງໜ້າບໍ່ໄດ້ເນາະ ໃຫ້ຈອດຢູ່ທາງດ້ານໃນ. ຖືວ່າສະກໍແຕ່ລະສະໜາມເນາະ ຖືວ່າຍັງບໍ່ມີສະກໍ. ຈອດຢູ່ດ້ານໃນ. ໂອເຄ ເພິ່ນອອກມາແລ້ວ ເອົາເຂົ້າໄປຈອດຢູ່ດ້ານໃນເລີຍເນາະ ຖືວ່າຍັງກວ້າງຂວາງ. ເອົາ ສຳລັບຢູ່ສະໜາມເທບປັນຍາຍັງບໍ່ມີການຍິງປະຕູກັນເນາະ ແຕ່ວ່າສຳລັບບານໂລກ ສະເປນຂຶ້ນນຳແລ້ວ 1-0. ຜູ້ໃດໄປສະເປນ ຖືວ່າຍັງຍິ້ມຢູ່. ຖືວ່າ ສບ ຍັງບໍ່ທັນມານະ ຍັງຄາເບິ່ງບານໂລກ. ເອົາ ສະໜາມ ແຕ່ລະສະໜາມເຮົາຈະອັບເດດສະກໍໃຫ້ນະ ຖືວ່າຍັງບໍ່ທັນມີສະກໍ. ແຈ້ງຄະນະຄວບຄຸມການແຂ່ງຂັນແຕ່ລະສະໜາມເນາະ ຖ້າຫາກວ່າຈົບເຄິ່ງເວລາທີໜຶ່ງແລ້ວ ໃຫ້ກວດລາຍຊື່ຄູ່ຕໍ່ໄປເລີຍ ເພື່ອບໍ່ເປັນການຊັກຊ້າເສຍເວລາເນາະ. ຄູ່ທີສອງຂອງແຕ່ລະສະໜາມໃຫ້ກະກຽມເນາະ ທາງຄະນະກຳມະການຈະໄດ້ກວດເຊັກລາຍຊື່. ທີມໃດທີ່ບໍ່ທັນຈົດເບີເນາະ ບໍ່ທັນຈົດເບີຈົດຊື່ ກໍກະລຸນາຈົດໃຫ້ລະອຽດ. ຖືວ່າສະໜາມທີສອງມີປະຕູເກີດຂຶ້ນແລ້ວເນາະ ຖືວ່າເປັນປະຕູທຳອິດຂອງການແຂ່ງຂັນ. ຖືວ່າ ສບ SB ຍິງເນາະ ແລ້ວກໍເປັນຜູ້ຍິງປະຕູໃນລາຍການນີ້ ຖືວ່າ ເບົາວີ ເປັນຄົນທຳອິດທີ່ຍິງລາຍການນີ້. ຖືວ່າ ສບ SB ຂຶ້ນນຳໄປໜຶ່ງປະຕູ. ເອົາ ມາເບິ່ງເວລາທີ່ເຫຼືອເນາະ ຄິງໄລອອນ. ຄູ່ຕໍ່ໄປກະກຽມເນາະ ກຸ່ມ B ສະໜາມທີ 1 FC ຮາຕິງ FC ຮາຕິງ ເມືອງຊຽງລົດເຊົ່າ ສະໜາມທີ 2 ເນາະ. ສະໜາມທີ 1 ນ້ຳປາຫວານ NJ ເອກອະນຸໄຊ ອະສັງຫາເນາະ ສະໜາມທີ 1. ສຳລັບແຕ່ລະທີມເນາະ ກະກຽມອົບອຸ່ນຮ່າງກາຍ ແລ້ວກະກຽມໂຕເນາະ ຖ່າຍຮູບ ເພາະຊ່າງພາບເຮົາມີຄົນດຽວ. ໂອ້ ຕັດພາບມາສະໜາມທີ 1 ຖືວ່າ ປັນຍາຢູໄນເຕັດ ເອັກເຄສະປອດ ອອກນຳໄປ 2 ປະຕູຕໍ່ 0. ໂອ້ ງານໜັກແລ້ວ TNA ງານເຊົ້າວ່າຍັງບໍ່ຟື້ນພຸ້ນວ່າ ນຳທີມໂດຍສຸກີ. ເອົາ ສະໜາມທີ 2 ສບ SB ອອກນຳໄປ 2 ປະຕູຕໍ່ 0 ເຊັ່ນດຽວກັນ. ໂອ້ ຖືວ່າຍິງໜີຫ່າງເນາະ. ເອົາ ແຕ່ມາເບິ່ງເວລາທີ່ເຫຼືອເນາະ ຂອງແຕ່ລະສະໜາມ ຖືວ່າຍັງບໍ່ແນ່ນອນເນາະ ເພາະວ່າບໍ່ໄດ້ນອນເມື່ອຄືນນີ້ ຖືວ່າບານໂລ່ງເຮັດ. ເອົາ ຍັງມີເວລາຢູ່. ເອົາ ສຳລັບຄູ່ທີ 1 ເນາະ ທີມໃດຊະນະຈະໄດ້ໄປແຂ່ງໃນເວລາ 10 ໂມງ 30 ເນາະ ຖືວ່າຈະໄປຕັດເທິງ. ສຳລັບຜູ້ເສຍຈະໄປຕັດລຸ່ມເນາະ ໃນເວລາ 10 ໂມງເຄິ່ງ. ສຳລັບກຸ່ມ A ຈະໄດ້ແຂ່ງຂັນໃນຮອບທີ 2. ສະໜາມທີ 1 ເນາະ ຄູ່ຕໍ່ໄປກະກຽມກຳມະການແຈ້ງລາຍຊື່ກວດເຊັກເນາະ ແຕ່ລະເດີ່ນ ນ້ຳປາຫວານ NJ ເນາະ ກະກຽມ. ຖືວ່າສະໜາມທີ 1 ຈົບໄປແລ້ວ ເຄິ່ງເວລາທີ 1 ເນາະ ຍັງເຫຼືອເວລາອີກ 15 ນາທີ ຄວາມກຽມພ້ອມ. ເອົາ ກັບມາສູ່ເຄິ່ງເວລາທີ 2 ມາເບິ່ງລຸ້ນກັນເນາະວ່າ TNA ຈະກັບມາໄດ້ຫຼືບໍ່ ເຊັ່ນດຽວກັບສະໜາມ 2 ຄິງໄລອອນ ຖືວ່າຍັງຕາມຫຼັງຢູ່ 2 ປະຕູຕໍ່ 0. ໂອ້ ຖືວ່າສະກໍຄືກັນເລີຍເນາະ ທັງສອງສະໜາມ. ຖືວ່ານັກເຕະທີມນີ້ກໍຖືວ່າມີຫຼາຍຄົນເນາະ ຖືວ່າເປັນນັກເຕະທີ່ເຄື່ອນໄຫວຕະຫຼອດ ນຳທີມໂດຍສຸກີ ແຈ້ງ ຊາຍ ລວຍ ໂອ້ ຖືວ່າເປັນນັກເຕະທີ່ເດີນສາຍຕະຫຼອດ ສາຍເບົາ ສັ່ງໃໝ່ຕະຫຼອດເລີຍ. ເອົາ ສຳລັບຜູ້ໃດທີ່ນຳເອົາລົດອອກມານອກລົດໃຫຍ່ ຫຼືວ່ານຳເຂົ້າມາຈອດທາງດ້ານໃນເນາະ ສຳລັບລົດໃຫຍ່ບໍ່ໃຫ້ຈອດຢູ່ຕໍ່ໜ້າທາງໜ້າບໍລິສັດເນາະ. ຂໍປະຊາສຳພັນເຖິງທ່ານຕ້ອມລາບເນາະ ມາຄົນລາບດ່ວນ ມີລູກຄ້າສັ່ງລາບແລ້ວ. ໂອ້ ຈິດໃຈນີ້ເພິ່ນຢູ່ເດີ່ນບາງຢູ່ເດ້ເພິ່ນວ່າ ຢາກຂາຍເຄື່ອງແດ່ ຢາກຄຸມແດ່ເພິ່ນວ່າ ເປັນຄົນມັກເນາະ ມັກກິລາ ເຕະກໍໄດ້ ກອງກາງຕົວຈ່າຍ. ຖືວ່າສະໜາມທີສອງກໍຈົບແລ້ວ ເຄິ່ງເວລາທີໜຶ່ງເນາະ ຖືວ່າ SB ຢູໄນເຕັດຍັງນຳຢູ່ 2 ປະຕູ. ເອົາ FC ຮາຕິງ ກຽມເດີ ຄູ່ຕໍ່ໄປ. ເອົາ ສະໜາມທີໜຶ່ງ ທີສອງ ຖືວ່າຍັງ 2 ປະຕູຕໍ່ 0 ຢູ່. ເອົາ ຄູ່ຕໍ່ໄປໃຫ້ເຂົ້າມາກະກຽມເນາະ ສະໜາມໜຶ່ງ ນ້ຳປາຫວານ NJ ມາກະກຽມຢູ່ສະໜາມໜຶ່ງ ສະໜາມສອງ ຮາຕິງ ເມືອງຊຽງ ໃຫ້ເຂົ້າໄປກະກຽມຢູ່ສະໜາມສອງ ເພື່ອໃຫ້ທາງຄະນະກຳມະການເນາະ ກວດເຊັກລາຍຊື່ຢູ່ໃນແບບຟອມ. ທີມໃດທີ່ຍັງບໍ່ໄດ້ຈົດເບີຈົດຊື່ນັກກິລາເນາະ ຂໍຄວາມຮ່ວມມືເນາະ ຈົດໃຫ້ທາງຝ່າຍຈັດການແຂ່ງຂັນ. ສຳລັບແຊ້ມລາຍການນີ້ເນາະ ຈະໄດ້ເງິນໄປຕໍ່ທຶນເນາະ ເບິ່ງບານໂລກ ບໍ່ແມ່ນຊິໄປຕໍ່ລົງເດ້. ເອົາ ກຽມເລີຍເນາະ ຄູ່ຕໍ່ໄປ ເອັນເຈ ນ້ຳປາຫວານ ເຂົ້າໄປປ່ຽນໂຕ ປ່ຽນເຄື່ອງຢູ່ສະໜາມສອງເລີຍເນາະ ຊອກບ່ອນສະຖານທີ່ກວ້າງຂວາງເນາະ. ສຳລັບນັກກິລາແຕ່ລະທີມເນາະ ທີ່ມາກ່ອນກໍຖືວ່າໃຫ້ຕຽມປ່ຽນເຄື່ອງຖ້າໝູ່ໂລດເນາະ ບໍ່ຕ້ອງຖ້າກັນ ບໍ່ແມ່ນຈະຖ້າຄົບກັນແລ້ວຄ່ອຍປ່ຽນເນາະ ຕ້ອງເປັນມືອາຊີບ. ຜູ້ໃດມາກ່ອນກໍຄວາມພ້ອມກ່ອນເນາະ ປ່ຽນໂຕ ປ່ຽນເຄື່ອງ ອົບອຸ່ນຮ່າງກາຍ. ຜູ້ມາຊ້າກໍຄາບານໂລກຢູ່ພຸ້ນນະ ຍັງເບິ່ງສະກໍຢູ່. ລາຍການ 2026 ນີ້ ກໍຫຼາຍຄົນກໍສົມຫວັງແດ່ ຫຼາຍຄົນກໍເບິດຫຼາຍເພິ່ນວ່າ ເພາະວ່າ 48 ທີມພຸ້ນເນາະ ບານໂລກປີນີ້. ຖືວ່າຄູ່ສະເປນຖືວ່າຈົບແລ້ວເນາະ. ຖືວ່າສະເປນເກັບໄປເພີ່ມອີກ 3 ຄະແນນເປັນ 7 ແລ້ວເດ້ເນາະ ກຸ່ມນີ້. ແຟນບານສະເປນຖືວ່າເຂົ້າຮອບເປັນອັນດັບໜຶ່ງ. ຖືວ່າເຂົ້າສູ່ໄລຍະທ້າຍໆແລ້ວເນາະ. ໂອ້ ມາເບິ່ງວ່າ TND ຈະກັບມາໄດ້ຫຼືບໍ່. ເຊັ່ນດຽວກັບສະໜາມທີສອງເນາະ ໄລອອນ ຄິງໄລອອນ. ເອົາ ຄູ່ຕໍ່ໄປ ກະກຽມເລີຍ ຄູ່ຕໍ່ໄປ ນ້ຳປາຫວານ. ນ້ຳປາຫວານ ພົບກັບ NJ ເອັກ ອະນຸໄຊເນາະ ກະກຽມ. ສະໜາມສອງ ແຕ່ວ່າ FC ຮາຕິງ ກັບເມືອງຊຽງລົດເຊົ່າ. ກະກຽມເລີຍເນາະ ຮາຕິງ ມາແລ້ວກະເຂົ້າໄປອົບອຸ່ນຮ່າງກາຍ. ເອົາ ສຳລັບຜູ້ໃດເນາະທີ່ຟ້າວຟັ່ງມາ ຍັງບໍ່ທັນໄດ້ກິນເຂົ້າເຊົ້າເນາະ ຖືວ່າໂຊນອາຫານເຮົາເນາະ ຢູ່ທີ່ເດີ່ນຮົ່ມເນາະ ເດີ່ນຮົ່ມເປຕະເນາະ ຈະມີອາຫານຕາມສັ່ງ. ພິເສດກໍຖືວ່າລາຍການມື້ນີ້ກໍແມ່ນຮ້ານລາບຈັນສະຫວ່າງ. ກາເຟກໍມີເນາະ ກາເຟປັ່ນເພິ່ນນະ. ເຄື່ອງດື່ມກາເຟກໍມີເດີ ຊັ້ນວ່າ. ຮາຕິງ ກຽມໄດ້ ຮາຕິງເດີ.